ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ເປັນສະຖາບັນທີ່ນອນໃນກົງຈັກການຈັດຕັ້ງຂອງກະຊວງເຕັກໂນໂລຊີ ແລະ ການສື່ສານ, ມີພາລະບົດບາດເປັນເສນາທິການໃຫ້ແກ່ກະຊວງ ໃນການຄົ້ນຄວ້າສ້າງ ແລະ ພັດທະນາຫຼັກສູດ, ກໍ່ສ້າງພັດທະນາບຸກຄະລາກອນ ແລະ ຈັດຕັ້ງປະຕິບັດວຽກງານຄົ້ນຄວ້າວິຊາການ ໃນຂະແໜງການເຕັກໂນໂລຊີ ແລະ ການສື່ສານໃຫ້ແກ່ສັງຄົມ ກໍຄືຂອງ ສປປ ລາວ. ປັດຈຸບັນສະຖາບັນມີພະນັກງານທັງໝົດຈຳນວນ 47 ທ່ານ, ໃນນັ້ນມີພະນັກງານລັດຖະກອນຄູທັງໝົດຈຳນວນ 29 ທ່ານ. ປັດຈຸບັນສະຖາບັນແມ່ນໄດ້ຄົ້ນຄວ້າສ້າງ ແລະ ພັດທະນາຫຼັກສູດການຮຽນການສອນໄລຍະຍາວ ທີ່ມີຄວາມຫຼາກຫຼາຍດ້ານເນື້ອໃນ ແລະ ໄດ້ຮັບອະນຸມັດເປີດການຮຽນການສອນໃນຫຼັກສູດປະລິນຍາຕີໜຶ່ງສາຂາ ແລະ ປະລິນຍາຕີຕໍ່ເນື່ອງໜຶ່ງສາຂາ ຈາກກະຊວງສຶກສາທິການ ແລະ ກິລາ. ສະຖາບັນໄດ້ສ້າງຕັ້ງມາເປັນໄລຍະເວລາກວ່າ 50 ປີ, ໄດ້ສ້າງນັກສຶກສາອອກຮັບໃຊ້ສັງຄົມ ເຊັ່ນ ບັນດາກະຊວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ບໍລິສັດຜູ້ໃຫ້ບໍລິການທາງດ້ານໂທລະຄົມ ແລະ ໄອທີ ເປັນຈຳນວນຫຼາຍກວ່າ 2,500 ກວ່າຄົນ. ນອກນັ້ນ, ເພື່ອຮອງຮັບແຜນພັດທະນາເສດຖະກິດດິຈິຕອນ ແລະ ການຫັນເປັນດິຈິຕອນຂອງ ສປປ ລາວ, ສະຖາບັນກໍໄດ້ມີການຈັດຝຶກອົບຮົມໄລຍະສັ້ນໃນຫົວຂໍ້ຕ່າງໆ ໃນການຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ບຸກຄະລາກອນ ແລະ ພະນັກງານທຸກຂົງເຂດ ເຊັ່ນ ຫົວຂໍ້ Data Communication and Networking, Linux Administration, Ethical Hacking and Security, Java Programming, Advanced Web Technology, ຫຼັກສູດຝຶກອົບຮົມຂອງ Cisco, ບັນດາຫຼັກສູດຂອງ Huawei Technology ແລະ ຫຼັກສູດໄລຍະສັ້ນພາຍໃນສູນອາຊຽນເກົາຫຼີ, ຫຼັກສູດຮ່ວມກັບບໍລິສັດຮຸ່ງອະລຸນເທັກໂນໂລຊີຈຳກັດ ເປັນຕົ້ນ. ນອກນັ້ນ, ສະຖາບັນຍັງມີບັນດາກິດຈະກຳນັກສຶກສາທີ່ຫຼາກຫຼາຍອີກດ້ວຍ, ບໍ່ວ່າຈະເປັນກິດຈະກຳຂະບວນການອະນາໄມລວມໃນວັນສຳຄັນຕ່າງໆ ແລະ ກິລາສາມັກຄີເພື່ອສ້າງຂະບວນການໃນແຕ່ລະໄລຍະ, ກິດຈະກຳເດບທົ່ວລາວ ເພື່ອແຂ່ງຂັນຄັດເລືອກນັກພັດທະນາດີເດັ່ນ ຮ່ວມກັບບໍລິສັດລາຍລາວແລັບ ແລະ ຍັງມີກິດຈະກຳເຂົ້າຮ່ວມແຂ່ງຂັນທັກສະຄວາມປອດໄພໄຊເບີໃນອາຊຽນ, ເຂົ້າຮ່ວມກອງປະຊຸມວິຊາການ ແລະ ເຜີຍແຜ່ບົດຄົ້ນຄວ້າວິໄຈ, ເຂົ້າຮ່ວມແລກປ່ຽນກອງປະຊຸມວິຊາການຕ່າງໆ ແລະ ສ້າງຄູ່ຮ່ວມມືເພື່ອພັດທະນາສະຖາບັນໃນຕໍ່ໜ້າ. ນອກນີ້, ສະຖາບັນໄດ້ມີການຮ່ວມມື ແລະ ລົງນາມ MOU ກັບຫຼາຍພາກສ່ວນທັງພາຍໃນ ແລະ ຕ່າງປະເທດ ເຊັ່ນ ບໍລິສັດລາວໂທລະຄົມມະນາຄົມມະຫາຊົນ, ບໍລິສັດຫົວເຫວີຍເທັກໂນໂລຊີລາວ, ບໍລິສັດສະຕາໂທລະຄົມ, ບໍລິສັດລາຍລາວແລັບ, ບໍລິສັດຮຸ່ງອະລຸນເທັກໂນໂລຊີຈຳກັດ ແລະ ຕ່າງປະເທດ ເຊັ່ນ ສສ ຫວຽດນາມ, ສປ ຈີນ, ສ ເກົາຫຼີ, ລາຊະອານາຈັກກຳປູເຈຍ ແລະ ປະເທດໄທ ເພື່ອຍາດແຍ່ງການຮ່ວມມື ແລະ ການຊ່ວຍເຫຼືອທາງດ້ານວິຊາການ ໃນການສ້າງຫຼັກສູດຮ່ວມກັນ, ການສ້າງບົດຄົ້ນຄວ້າວິທະຍາສາດ, ການຝຶກອົບຮົມໃຫ້ນັກສຶກສາກາຍເປັນມືອາຊີບທາງດ້ານສາຍສະເພາະ, ການໃຫ້ທຶນການສຶກສາແກ່ນັກສຶກສາ, ລວມເຖິງທຶນໃນການຍົກລະດັບວິຊາສະເພາະໃຫ້ແກ່ຄູອາຈານສະຖາບັນ, ເຊິ່ງສະແດງອອກຄື ສະຖາບັນໄດ້ເປີດສູນພາສາຫວຽດນາມ ຮ່ວມກັບມະຫາວິທະຍາໄລກິວລອງ ສສ ຫວຽດນາມ. ນັກສຶກສາທີ່ຮຽນຈົບຈາກສູນພາສາດັ່ງກ່າວ ສາມາດຍື່ນເຂົ້າຮຽນຕໍ່ໃນສາຍສະເພາະທີ່ສະຖາບັນການສຶກສາຕ່າງໆທີ່ ສສ ຫວຽດນາມໄດ້ເລີຍ. ນອກຈາກນີ້ຍັງມີການສ້າງຫຼັກສູດຮ່ວມກັບມະຫາວິທະຍາໄລຢຸນນານ ສປ ຈີນ ໃນສາຂາພັດທະນາຊອບແວ. ໃນປີຜ່ານມາໄດ້ມີການຈັດງານ Open House ເພື່ອໂຄສະນາສະຖາບັນໃຫ້ເປັນທີ່ຮັບຮູ້ຢ່າງກວ້າງຂວາງຫຼາຍຂຶ້ນ. ສຶກສາດີ, ມີວິໄນ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ.